ວິທີການຂາຍຫຸ້ນ BCLKT ແບບລະອຽດທີ່ສຸດ. ສຳລັບວິທີການແນະນຳແບບລະອຽດໃນການຊື້ຂາຍຜ່ານລະບົບເວັບໄຊຂອງ BCL ແອດຈະແນະນຳໃນວິດີໂອຖັດໄປ ແລະ ຖ້າຫາກວ່າໃຜທີ່ຍັງບໍ່ຮູ້ວິທີການຊື້ ກໍສາມາດກັບໄປເບິ່ງ EP 2 ເປັນວິທີການຊື້ຫຸ້ນໃນລະບົບ BCL One. ສຳລັບການຊື້ ແລະ ການຂາຍ ຂໍ້ມູນໃນວັນທີ 12 ເດືອນ 10 2025 ແມ່ນຄ່າທຳນຽມຢູ່ 0.316% ຂອງການຊື້ ແລະ ຂາຍຫຸ້ນໃນ BCLKT. ສຳລັບວິທີການຂາຍຫຸ້ນ ແອດຈະອະທິບາຍ ແລະ ແນະນຳໃຫ້ເຂົ້າໃຈແບບລະອຽດທີ່ສຸດກັນເລີຍ. ກ່ອນອື່ນທຳການເຂົ້າສູ່ລະບົບ BCLKT ກ່ອນ ແລ້ວກົດເຂົ້າບ່ອນນີ້ ບ່ອນຊື້ຂາຍຫຸ້ນ ແລ້ວຫຼັງຈາກນັ້ນທຳການເຂົ້າສູ່ລະບົບໂດຍການກົດເຂົ້າທີ່ບັນຊີ ແລ້ວໃສ່ເລກບັນຊີຂອງ BCLKT ແລະ ລະຫັດຜ່ານ. ກ່ອນທີ່ຈະທຳການຂາຍຫຸ້ນ ແມ່ນຕ້ອງມີຫຸ້ນໃນ BCLKT ກ່ອນ. ສຳລັບວິທີການຊື້ກໍສາມາດກັບໄປເບິ່ງໃນ EP 2 ໄດ້. ທຳການເລື່ອນລົງລຸ່ມ ແອດມີຫຸ້ນຂອງທະນາຄານການຄ້າຢູ່ 100 ຫຸ້ນ ແລະ ແອດຕ້ອງການຂາຍ ຈະຂາຍແບບໃດ ດຽວມາເບິ່ງກັນເລີຍ. ສຳລັບເມນູປະຫວັດ ໝາຍເຖິງປະຫວັດການເຕີມ, ປະຫວັດການຖອນ, ປະຫວັດການຊື້ຂາຍຫຸ້ນ ແມ່ນຈະສະແດງລາຍລະອຽດຢູ່ນີ້ເລີຍ. ສຳລັບແທັບເມນູຕະຫຼາດຫຼັກຊັບ ແມ່ນຈະສະແດງພາບລວມຂອງບໍລິສັດມະຫາຊົນ, ຈະມີກຣາຟ, ມີລາຄາຫຸ້ນ, ຈຳນວນຫຸ້ນ ແລະ ດັດຊະນີການຊື້ຂາຍຫຸ້ນ. ຖ້າຫາກວ່າຕ້ອງການຊື້ ຫຼືວ່າຕ້ອງການຂາຍ ແມ່ນຕ້ອງມາທີ່ເມນູບ່ອນນີ້, ເມນູການຊື້ຂາຍຫຸ້ນ. ສຳລັບຂໍ້ມູນການຊື້ຂາຍຫຸ້ນ ແມ່ນສາມາດຊື້ໄດ້ສະເພາະເວລາ 10 ໂມງຫາເວລາ 3 ໂມງແລງເທົ່ານັ້ນ. ແລະ ແນ່ນອນເມນູຫຼັກໆທີ່ທຸກຄົນຕ້ອງທຳຄວາມເຂົ້າໃຈກ່ອນ ແມ່ນຢູ່ແທັບນີ້ເລີຍ. ສຳລັບລາຄາເປີດ ແມ່ນໝາຍເຖິງລາຄາເປີດໃນລະບົບການຊື້ຂາຍ. ລາຄາປັດຈຸບັນແມ່ນລາຄາຫຸ້ນທີ່ມີຜູ້ຖືຫຸ້ນຂາຍອອກໃນລາຄາທີ່ຕ່ຳສຸດ ຖ້າຫາກວ່າທຽບກັບຜູ້ຖືຫຸ້ນລາຍອື່ນ. ລາຄາກຳນົດແມ່ນລາຄາທີ່ສາມາດກຳນົດເອງໄດ້ ວ່າຈະກຳນົດເທົ່າໃດ, ຂາຍເທົ່າໃດ, ແຕ່ຕ້ອງຢູ່ໃນເກນລາຄາທີ່ເໝາະສົມຕາມລາຄາກຳນົດ, ບໍ່ສາມາດໃຊ້ເກີນນີ້ ຫຼືວ່າຫຼຸດກວ່ານີ້ໄດ້. ສຳລັບລາຄາສູງຕ່ຳ ແມ່ນລາຄາຫຸ້ນຊື້ຂາຍໃນລາຄາຕ່ຳສຸດ ແລະ ລາຄາສູງສຸດ. ສ່ວນປະລິມານການຊື້ຂາຍ ແມ່ນປະລິມານທີ່ມີຜູ້ຊື້ ແລະ ຜູ້ຂາຍຍອມຮັບລາຄາຊື້ຂາຍຕົງກັນ, ລະບົບຈຶ່ງຈະທຳການຄິດໄລ່ຂຶ້ນມາ. ສຳລັບໃນການຂາຍຫຼັກໆ ແມ່ນຈະເບິ່ງທີ່ລາຄາຊື້ ແລະ ຈຳນວນຊື້. ຖ້າຫາກວ່າທຽບຕົວຢ່າງໃຫ້ເຂົ້າໃຈງ່າຍໆກັນເລີຍ, ຕົວຢ່າງ ແອດມີແຕງໂມຢູ່ 100 ໂລ, ຕ້ອງການເອົາມາຂາຍ. ແອດຕ້ອງຮູ້ວ່າຄົນຊື້ຕ້ອງການຊື້ໃນລາຄາເທົ່າໃດ. ຖ້າຫາກວ່າແອດຂາຍເກີນລາຄາ ກໍຈະບໍ່ມີຄົນຊື້ແນ່ນອນ. ແລະ ໃນຕົວຢ່າງນີ້ມີຄົນຕ້ອງການຊື້ໃນລາຄາ 1880 ກີບຕໍ່ກິໂລ ແລະ 1870 ກີບຕໍ່ກິໂລ. ເຊິ່ງຖ້າຫາກວ່າແອດຂາຍເກີນລາຄານີ້ ໝາຍຄວາມວ່າບໍ່ສາມາດຂາຍໄດ້. ດັ່ງນັ້ນແອດຕ້ອງການເງິນ, ແອດຈະຂາຍໃນລາຄາທີ່ສູງສຸດ ຫຼື ຖ້າໃຜຕ້ອງການຂາຍລາຄາທີ່ເກີນກວ່ານີ້ກໍສາມາດຂາຍໄດ້, ສາມາດກຳນົດລາຄາໄດ້ ແລະ ຈຳນວນຫຸ້ນທີ່ຕ້ອງການຂາຍໄດ້. ໃນຕົວຢ່າງນີ້ ແອດມີແຕງໂມຂາຍຢູ່ 100 ກິໂລ ແລະ ແອດກໍຮູ້ວ່າມີຄົນຊື້ໃນລາຄາເທົ່າໃດຕໍ່ກິໂລ. ໃນຕົວຢ່າງນີ້ມີຄົນຕ້ອງການຊື້ຢູ່ 1880 ກີບ ແລະ 1870 ກີບ ແລະ ຕາມລຳດັບໜ້ອຍລົງມາ. ຖ້າຫາກວ່າແອດຂາຍແຕງໂມກິໂລລະເກີນ 1880 ກີບ ແນ່ນອນວ່າຈະບໍ່ມີຄົນມາຊື້ ເນື່ອງຈາກວ່າຄວາມສາມາດຂອງລູກຄ້າຕ້ອງການຊື້ແມ່ນມີຕ່ຳກວ່າເຮົາຕ້ອງການຂາຍ. ຖ້າຫາກວ່າຕ້ອງການເງິນ ຫຼືວ່າຢາກຈະຂາຍອອກກໍສາມາດຂາຍໄດ້, ແຕ່ຕ້ອງຢູ່ໃນລາຄາທີ່ມີຄົນຕ້ອງການຊື້ຈຶ່ງຈະຂາຍໄດ້ທັນທີ. ຖ້າຫາກວ່າເຮົາຂາຍເກີນລາຄານີ້ກໍສາມາດຂາຍໄດ້ ແຕ່ອາດຈະຕ້ອງລໍຈົນກວ່າຈະມີຄົນມາຊື້ໃນລາຄາທີ່ເຮົາຕ້ອງການຂາຍ. ເຊັ່ນດຽວກັນເລີຍ, ໃນການຊື້ຂາຍຫຸ້ນແມ່ນຈະຄ້າຍໆຄືກັນ. ຖ້າຫາກວ່າລາຄາທີ່ເຮົາຕ້ອງການຂາຍມັນກົງກັບລາຄາທີ່ຕ້ອງການຊື້, ລະບົບກໍຈະທຳການຈັບຄູ່ ແລະ ສາມາດຂາຍໄດ້ຈິງ. ໃນຕົວຢ່າງການຊື້ຂາຍຫຸ້ນ ມີຄົນຕ້ອງການຊື້ຢູ່ 1800 ກີບ. ຖ້າຫາກວ່າແອດວາງຂາຍຢູ່ໃນລາຄາເກີນ 1880 ກີບນີ້, ແນ່ນອນເລີຍ ຖ້າຫາກວ່າແອດຂາຍເກີນລາຄານີ້, ລະບົບກໍຈະຍ້າຍໄປບ່ອນຄຳວ່າລາຍການສັ່ງຊື້ ແລະ ກໍຈະຂຽນວ່າລໍຖ້າຈັບຄູ່ເຊັ່ນເດີມ ຈົນກວ່າຈະມີຄົນມາຊື້ໃນລາຄາທີ່ເຮົາຕ້ອງການຂາຍ. ແລະ ໃນຕົວຢ່າງນີ້ແອດຈະມາທົດລອງວິທີການຂາຍຫຸ້ນກັນ. ແນ່ນອນວ່າຖ້າຫາກວ່າເຮົາມີຫຸ້ນແລ້ວຕ້ອງການຂາຍ ແມ່ນກໍກົດເລືອກທີ່ເມນູບ່ອນຄຳວ່າຂາຍ. ສຳລັບລາຄາຕາມຕະຫຼາດແມ່ນໂຕນີ້ບໍ່ຕ້ອງກົດ ເພາະວ່າເຮົາຈະກຳນົດລາຄາຂາຍເອງ. ສ່ວນຕາຕະລາງທີ່ຈຳເປັນຕ້ອງເບິ່ງແມ່ນຈະເບິ່ງໃນ ປະລິມານຂອງການຊື້ ເພາະວ່າເຮົາຈະມາຂາຍຫຸ້ນ ເຮົາຕ້ອງເບິ່ງລາຄາທີ່ຕ້ອງການຊື້ ແລະ ປະລິມານທີ່ຕ້ອງການຊື້ ສາມາດກຳນົດຕາມລາຄາທີ່ສູງສຸດໄດ້ ຫຼື ຖ້າຫາກວ່າໃຜທີ່ຢາກຈະຂາຍໃນລາຄາທີ່ສູງກວ່າກໍສາມາດກຳນົດໄດ້ ແຕ່ແອດຢາກໄດ້ເງິນດ່ວນ ແອດຈະວາງຂາຍລາຄາທີ່ເຂົາເຈົ້າຕ້ອງການຊື້ສູງສຸດ ແອດກໍຈະໃສ່ຈຳນວນເງິນ ແລະ ໃສ່ຈຳນວນຫຸ້ນທີ່ຕ້ອງການຂາຍ ແລ້ວຫຼັງຈາກນັ້ນລະບົບກໍຈະຄິດໄລ່ແບບໂອໂຕ້ໃຫ້ບ່ອນນີ້ ພ້ອມກັບບວກຄ່າທຳນຽມປະມານ 0.316%. ຖ້າຫາກວ່າຕ້ອງການຂາຍກໍມີແຕ່ກົດທີ່ຢືນຢັນການຂາຍບ່ອນນີ້ ລະບົບກໍຈະທຳການຕັດຫຸ້ນຂອງເຮົາທີ່ມີຢູ່ຂາຍອອກໃຫ້ລູກຄ້າຄົນອື່ນ ແລ້ວກໍຈະແລກປ່ຽນເປັນເງິນໃຫ້ເຮົາເຂົ້າສູ່ລະບົບ. ສ່ວນລາຍການການຊື້ຂາຍແມ່ນຈະຂຶ້ນຢູ່ບ່ອນນີ້ ສາມາດກົດເບິ່ງລາຍລະອຽດໄດ້ ແມ່ນຈະບໍ່ສາມາດຍົກເລີກໄດ້ ເພາະວ່າທຳການຊື້ຂາຍເປັນທີ່ຮຽບຮ້ອຍແລ້ວ. ຖ້າຫາກວ່າເຂົ້າມາເບິ່ງທີ່ບັນຊີກໍຈະມີເງິນເຂົ້າໃນບັນຊີ BSellKT ແລ້ວ ກໍສາມາດຖອນເງິນເຂົ້າບັນຊີໄດ້ເລີຍ. ໃນການຂາຍແມ່ນຕ້ອງລໍຖ້າປະມານ 1 ຫາ 2 ມື້ ຈຶ່ງຈະສາມາດຖອນເງິນເຂົ້າບັນຊີໄດ້ເລີຍ. ສຳລັບວິທີການຖອນເງິນເຂົ້າບັນຊີ ດຽວແອດຈະມາແນະນຳໃນວິດີໂອຖັດໄປເດີ້. ສຳລັບວິທີການຂາຍຫຸ້ນອອກກໍຈະມີປະມານນີ້. ຖ້າຫາກວ່າແອດສອນອະທິບາຍເຂົ້າໃຈງ່າຍ, ຊັດເຈນ ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດເດີ້.